ເຊິ່ງຢູ່ທີ່ພະແນກກະສິກຳ ແລະ ສິ່ງແວດລ້ອມແຂວງສາລະວັນ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຄົງເຊໂດນ ສົມທົບກັບອຳນາດການປົກຄອງບ້ານ, ກຸ່ມຊາວກະສິກອນເປີດຂະບວນການຜະລິດລະດູແລ້ງ. ແຂວງສາລະວັນເປີດຂະບວນການຜະລິດລະດູແລ້ງປະຈຳປີ 2024 ຫາ 2025 ໂດຍແມ່ນພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຄົງເຊໂດນ ສົມທົບກັບອຳນາດການປົກຄອງບ້ານ, ກຸ່ມຊາວກະສິກອນ ຈັດຂຶ້ນທີ່ເຂດຊົນລະປະທານບ້ານດອນເມືອງ, ຈຸດສຸມຄຳທອງ, ໂດຍການເຂົ້າຮ່ວມຂອງປະລິນຍາເອກ ດາວວົງ ພອນແກ້ວ ເລຂາຄະນະບໍລິຫານງານພັກແຂວງສາລະວັນ, ພົນຈັດຕະວາ ສີເສີດ ສອນດາລາ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ, ທ່ານ ສີວັນພະກອນ ວົງບຸນທັນ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານ ວິໄລ ສີລາດວງໃຈ ເລຂາຄະນະບໍລິຫານງານພັກເມືອງຄົງເຊໂດນ, ບັນດາຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສີວັນປະກອນ ວົງບຸນທັນ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂະບວນການຜະລິດລະດູແລ້ງ ເປັນການສົ່ງເສີມການສ້າງຂະບວນການຄຳນັບຮັບຕ້ອນວັນສຳຄັນຂອງວຽກງານຂະແໜງກະສິກຳ ແລະ ປ່າໄມ້ ຄືວັນສຳຄັນໃນຂົງເຂດວຽກງານກະສິກຳ ແລະ ສິ່ງແວດລ້ອມ ເປັນຕົ້ນ ວັນເປີດນ້ຳຊົນລະປະທານແຫ່ງຊາດ 3 ພະຈິກ, ວັນສັກຢາປ້ອງກັນພະຍາດສັດແຫ່ງຊາດ 11 ພະຈິກ, ວັນເປີດການຜະລິດລະດູແລ້ງ 15 ພະຈິກ ແລະ ວັນດິນໂລກ 5 ທັນວາ ຂຶ້ນຢ່າງເປັນທາງການ, ໃຫ້ເປັນຂະບວນການຟົດຟື້ນເພື່ອປູກຈິດສຳນຶກໃຫ້ປະຊາຊົນຫັນມາເອົາໃຈໃສ່ການສັກຢາປ້ອງກັນພະຍາດ ແລະ ຮັກສາສຸຂະພາບສັດ ເພື່ອຫຼຸດຜ່ອນຄວາມສ່ຽງການລະບາດຂອງພະຍາດສັດ, ຊຸກຍູ້ການປູກພືດລະດູແລ້ງທົດແທນການນຳເຂົ້າ, ສະໜອງການບໍລິໂພກພາຍໃນກຸ້ມຕົນເອງ, ເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຫັນເອົາການຈັດຕັ້ງປະຕິບັດວາລະແຫ່ງຊາດ ການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ແຂວງສາລະວັນເປັນແຂວງໜຶ່ງທີ່ນອນໃນຈຸດສຸມການຜະລິດສະບຽງອາຫານຂອງລັດຖະບານ ເພື່ອບັນລຸຄາດໝາຍທີ່ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030 ທີ່ແຂວງວາງອອກ ເວົ້າລວມເວົ້າສະເພາະກໍຄື ໂຕເລກຄາດໝາຍການຜະລິດລະດູແລ້ງ ພະແນກກະສິກຳ ແລະ ສິ່ງແວດລ້ອມ ໄດ້ວາງແຜນວຽກຈຸດສຸມໄວ້ກໍຄື ການຜະລິດຂະແໜງກະສິກຳຕ້ອງຮັບປະກັນດ້ານສະບຽງອາຫານໃຫ້ພຽງພໍ ແລະ ມີສ່ວນເຫຼືອເພື່ອຂາຍເປັນສິນຄ້າ. ໃນນີ້ການປູກເຂົ້າສຸມໃສ່ຫ້າເມືອງທົ່ງພຽງຄື ເມືອງສາລະວັນ, ເມືອງວາປີ, ເມືອງຄົງເຊໂດນ, ເມືອງລະຄອນເພັງ ແລະ ເມືອງຕຸ້ມລານ. ການລ້ຽງສັດໃຫຍ່ສຸມໃສ່ສາມເມືອງຄື ເມືອງສະໝວຍ, ເມືອງຕາໂອ້ຍ ແລະ ເມືອງຕຸ້ມລານ. ປູກໄມ້ໃຫ້ໝາກແມ່ນສຸມໃສ່ເມືອງວາປີ, ເມືອງເລົ່າງາມ, ສ່ວນໜຶ່ງຂອງເມືອງສາລະວັນ ແລະ ເມືອງຄົງເຊໂດນ. ໂອກາດນີ້ ທ່ານ ດາວວົງ ພອນແກ້ວ ກໍໄດ້ໃຫ້ກຽດຕັດແຖບຜ້າລັນຄ້ອງ 9 ບາດ ເພື່ອເປີດຂະບວນການຜະລິດລະດູແລ້ງຢ່າງເປັນທາງການ. ຈາກນັ້ນບັນດາທ່ານກໍໄດ້ເຂົ້າຮ່ວມສັກຢາປ້ອງກັນພະຍາດໃຫ້ສັດ, ໄຂປະຕູນ້ຳ ພ້ອມທັງເປີດວິທີສາທິດເຮັດຝຸ່ນຄອກພ້ອມນຳອີກ.